ທີແລກຜົມກໍບໍ່ເອະໃຈດອກພີ່ນ້ອງເອີຍ ມາເຫັນຄອມເມັນພໍ່ໃຫຍ່ນີ້ພີ່ນ້ອງເອີຍ ພໍ່ໃຫຍ່ຫົວລ້ານນີ້ເນາະ ເປັນຮອງນາຍບ້ານພີ່ນ້ອງເອີຍ. ພີ່ນ້ອງເຫັນການຊ່ວຍເຫຼືອຂອງເຈົ້າໜ້າທີ່ໄທບໍ່ ທີ່ມາຊ່ອຍຄົນງານລາວເຮົາທີ່ຕິດຢູ່ໃນຖ້ຳຫັ້ນເນາະ. ແລ້ວມັນມີຄອມເມັນ ຄອມເມັນໜຶ່ງທີ່ບໍ່ມັກເນາະພີ່ນ້ອງເນາະ ກໍຄືເຂົາເຈົ້າວ່າ ມັນສະເໜີໜ້າມາເຮັດຫຍັງຫັ້ນນະ ເວົ້າເຈົ້າໜ້າທີ່ໄທ. ມັນຢາກໄດ້ໜ້າໄດ້ຕາບໍ່ ເພິ່ນວ່ານະ. ຂ້ອຍງົງຄືກັນ ເປັນຫຍັງຄົນພວກນີ້ມັນຜຸດອອກມາຈາກໃສເນາະ ກໍງົງຄືກັນ ເຖິງມາເວົ້າແບບນີ້ເນາະ ເຖິງມາເວົ້າໃຫ້ກັບເຈົ້າໜ້າທີ່ເນາະ ທີ່ເພິ່ນມາຊ່ວຍເຫຼືອ ທີ່ເພິ່ນມີນ້ຳໃຈຈິງໆນະ. ເອົາ ເຈົ້າລອງຄິດເບິ່ງເນາະ ແລ້ວພີ່ນ້ອງລອງຄິດເບິ່ງ ຈິນຕະນາການໄປນຳກັນເນາະພີ່ນ້ອງເນາະ. ສົມມຸດເນາະ ເພິ່ນບໍ່ມາກໍໄດ້ເນາະ ເຈົ້າໜ້າທີ່ໄທເພິ່ນບໍ່ມາກໍໄດ້ ແຕ່ວ່າເພິ່ນປະຕິເສດຄົນລາວເຮົາບໍ່ໄດ້ ຍ້ອນວ່າເປັນນ້ຳຈິດນ້ຳໃຈ ອັນ ພີ່ນ້ອງໄທລາວເຮົາເນາະພີ່ນ້ອງເນາະ ທີ່ເພິ່ນຢາກຊ່ວຍເຫຼືອເຮົາຈິງໆ ແລ້ວເພິ່ນຈັ່ງມາ ແມ່ນບໍ່ພີ່ນ້ອງ? ຖ້າເວົ້າເລື່ອງເງິນເລື່ອງຄຳ ບ້ານເພິ່ນເມືອງເພິ່ນແຮ່ງຈະເລີນກວ່າເຮົາຕົວະ ແມ່ນບໍ່ແລະ? ເຂົາເຈົ້າບໍ່ຄິດເນາະພີ່ນ້ອງເນາະ ຄົນທີ່ມາເວົ້າ ແຖມເປັນຮອງນາຍບ້ານ ເປັນຜູ້ອາວຸໂສ ເປັນຜູ້ມີຄວາມຮູ້ກວ່າເດັກນ້ອຍເກີດມື້ວານນີ້ເນາະພີ່ນ້ອງເນາະ. ແຕ່ປັດຈຸບັນນີ້ ຄົນເກີດດົນເນາະ ອາດຊິບໍ່ສູ້ຫົວເດັກນ້ອຍທີ່ເຂົາເກີດປັດຈຸບັນນີ້ຊ້ຳເນາະ. ເອົາຄວາມຄິດສະໄໝເກົ່າມາດ້ອຍກັນ ມາຂັດແຍ່ງກັນ ມາຜິດຖຽງກັນ ເອົາຄວາມຄິດທີ່ເຈົ້າຂອງນະ ແມ່ນຢູ່ເຈົ້າຂອງນະບໍ່ໄດ້ໄປຊ່ອຍເຂົາ ແຕ່ມາເວົ້າໂປກໆໆ ໜ້າທີ່ຈະໃຫ້ກຳລັງໃຈເຂົາ ທີ່ເຂົາເຈົ້າເຂົ້າມາຊ່ວຍເຫຼືອ ເຂົາເຈົ້າບໍ່ຈຳເປັນມາກໍໄດ້ເນາະ. ເຈົ້າບໍ່ຄິດໃນຈຸດໆນີ້ ແຖມຄົນບ້ານເຮົາທີ່ເດືອດຮ້ອນຊ້ຳໄປຂໍຄວາມຊ່ວຍເຫຼືອຈາກເພິ່ນເນາະ. ອັນນີ້ບໍ່ຄຶດເລີຍເນາະພີ່ນ້ອງ. ພີ່ນ້ອງກໍຄົງຈະ ອັນ ໄດ້ເບິ່ງເນາະ ບ່າວກ້ອງດຽວຊິເອົາຂຶ້ນໜ້າປົກໃຫ້ເບິ່ງດອກນະ ແຕ່ຊິບໍ່ເອົາໃສ່ໃນວິດີໂອນີ້ເນາະພີ່ນ້ອງເນາະ ເພາະວ່າບ່າວກ້ອງກໍ ໂອ້ ອຸກອັ່ງກັບຄົນຄວາມຄິດແບບນີ້ຄືກັນເນາະ ຄິດດ້ອຍຄ່າ ສະໝອງບໍ່ພັດທະນາເນາະພີ່ນ້ອງເນາະ. ຄົນແບບນີ້ເອົາໄປເຜົາຖິ້ມເນາະພີ່ນ້ອງເນາະ ບ່າວກ້ອງວ່າເນາະ. ເອົ້າ ກໍແມ່ນຕົວະເນາະ ຄິດດ້ອຍຄ່າຄົນອື່ນ ຄົນອື່ນເຂົາຊິມາເອົາໜ້າບໍ່ມາເອົາໜ້າ ມັນເປັນສິດຂອງເຂົາເຈົ້າເນາະ ເຂົາເຈົ້າມາຊ່ອຍເຮົາແລ້ວເນາະ. ເຮົານີ້ໃຫ້ກຳລັງໃຈເພິ່ນ ເຮົາເປັນຄົນເດືອດຮ້ອນ ເຮົາໄປຂໍຄວາມຊ່ວຍເຫຼືອຈາກເພິ່ນ. ອັນນີ້ຄິດບໍ່ໄດ້ ຄິດໄດ້ແຄ່ວ່າ ໄປເວົ້າໃຫ້ເຂົານັ້ນ ສົມບໍ່ບັດຕານີ້ເນາະພີ່ນ້ອງເນາະ. ໄປເວົ້າໃຫ້ເພິ່ນແລ້ວບັດຕານີ້ ມີຫຼາຍໆຄົນເຂົ້າໄປເວົ້າໃຫ້ລາວ ໄປດ່າລາວ ສົມນ້ຳໜ້ານີ້ແຫຼະພີ່ນ້ອງເອີຍ. ຄືທາງເຈົ້າໜ້າທີ່ໄທ ຄົນດີນະຜີຄຸ້ມພີ່ນ້ອງ ອັນນີ້ບໍ່ຕ້ອງຮອດຜີດອກ ຄົນຄຸ້ມ ຄົນຄຸ້ມ ຄົນເປັນເກາະປ້ອງກັນໄພໃຫ້ເຂົາເຈົ້າໄດ້ພີ່ນ້ອງ. ຄືຄົນເຮົານີ້ເບິ່ງອອກເລີຍວ່າ ຜູ້ໃດດີຜູ້ໃດບໍ່ດີເນາະ. ຖ້າຜູ້ໃດດີ ເພິ່ນກໍປົກປ້ອງ ຄືເຈົ້າໜ້າທີ່ໄທນີ້ ມາເປັນກຳແພງປ້ອງກັນສຳພະເວສີພວກທີ່ເຂົ້າມາເວົ້າໃຫ້ລາວເນາະ. ຄືເຈົ້າໜ້າທີ່ໄທ ທີ່ເຂົາເຈົ້າເຂົ້າມາຊ່ວຍເຫຼືອຄົນລາວເຮົາເນາະ ຈະມີຄົນລາວບາງຄົນເທົ່ານັ້ນແຫຼະທີ່ເຂົ້າມາເວົ້າ ມາເຊາະມາແຊະ ແຕ່ວ່າມັນກໍໄປເປັນກະທົບກັບຄວາມຊ່ວຍເຫຼືອເຂົາເຈົ້າດອກພີ່ນ້ອງເດີ. ຄືເຮົາດີໃຈແຮງທີ່ເພິ່ນເຂົ້າມາຊ່ວຍເຫຼືອເນາະ ແຕ່ວ່າຄົນທີ່ເຂົາຄິດແບບນີ້ ຮອງນາຍບ້ານຄົນນີ້ເນາະ ພໍ່ໃຫຍ່ຫົວລ້ານນີ້ພີ່ນ້ອງເອີຍ ລາວກໍໄດ້ອອກມາຂໍໂທດແລ້ວແຫຼະເນາະ ກັບຄຳເວົ້າທີ່ເຈົ້າຂອງ ບັດເວົ້າວ່າຮູ້ເທົ່າບໍ່ເຖິງການນີ້ກໍຕີນຢຽບໜ້າເລີຍ ບ່າວກ້ອງນີ້ພີ່ນ້ອງເອີຍ. ຮູ້ເທົ່າບໍ່ເຖິງການອີ່ຫຍັງເນາະພີ່ນ້ອງເນາະ ເຖົ້າພ້ອມຊິຕາຍແລ້ວ ພໍຊິເຂົ້າໂລງແລ້ວພີ່ນ້ອງເອີຍ. ຍັງກ້າເວົ້າວ່າຮູ້ເທົ່າບໍ່ເຖິງການເນາະພີ່ນ້ອງເນາະ ມັນບໍ່ແມ່ນເນາະພີ່ນ້ອງເນາະ ຮູ້ເທົ່າບໍ່ເຖິງການ ມັນບໍ່ເວົ້າແບບນັ້ນເນາະ ມັນເວົ້າອອກຈາກໃຈມັນຈິງໆນີ້ແຫຼະ ບໍ່ແມ່ນວ່າຮູ້ເທົ່າບໍ່ເຖິງການເນາະ. ມັນບໍ່ແມ່ນເດັກນ້ອຍເກີດມື້ວານນີ້ ຖ້າເດັກນ້ອຍເກີດມື້ວານນີ້ຊິເຊື່ອຢູ່ວ່າຮູ້ເທົ່າບໍ່ເຖິງການເນາະພີ່ນ້ອງເນາະ ແມ່ນບໍ່ແຫຼະ? ແຖມມາຫາເວົ້າແບບນີ້ເນາະພີ່ນ້ອງເນາະ ມາເກາະອີ່ຫຍັງເຂົາເນາະພີ່ນ້ອງເນາະ. ມັນບໍ່ໄດ້ສ້າງຄວາມໃຫ້ຄົນເຂົາຮັກແພງກັນ ອັນນີ້ຄືສ້າງຄວາມແຕກແຍກໃຫ້ຄົນ. ສຳລັບເຈົ້າຂອງເປັນຜູ້ໃຫຍ່ຊ້ຳເນາະ ເປັນຜູ້ໃຫຍ່ໃນບ້ານໃນເມືອງ ເປັນເຈົ້າໜ້າທີ່ບ້ານເມືອງ ທີ່ຈະພັດທະນາບ້ານເມືອງໃຫ້ຈະເລີນຮຸ່ງເຮືອງ ແຖມເຈົ້າຂອງຍັງມາເວົ້າເຊາະແຊະແບບນີ້ ໂອ້ ມັນນີ້ແຫຼະ ພວກຕົວຖ່ວງ ພວກຕົວຖ່ວງຄວາມຈະເລີນເນາະ ພີ່ນ້ອງເນາະ. ພວກມາເຊາະມາແຊະແບບນີ້ແຫຼະ. ຄວາມຈະເລີນນະ ບໍ່ແມ່ນວ່າຄວາມຈະເລີນຊິເຂົ້າມາຢູ່ ຄວາມຈະເລີນບໍ່ແມ່ນວ່າຈະຢູ່ໃນແຕ່ບ້ານເຮົາຢ່າງດຽວ. ເຮົາຄືເອົາຄວາມຈະເລີນຈາກບ້ານເພິ່ນເມືອງເພິ່ນມາພັດທະນາໃນຈຸດປົມດ້ອຍບ້ານເຮົາ. ເຮັດຈັ່ງໃດຄວາມຈະເລີນມັນຊິເຂົ້າມາຮອດເນາະ. ບໍ່ແມ່ນວ່າຊິຖ້າເອົາແຕ່ໃນບ້ານເຮົາ. ບ້ານເຮົາມັນມີຫຍັງ? ຖ້າບ້ານເຮົາມັນຈະເລີນເບິດນະ ລູກຫຼານບ້ານເມືອງເຮົາຕາມຊອກຫຼີກຕ່າງໆນານາ ຄົງຈະບໍ່ໄປອາໄສໄປເພິ່ງທຳງານຢູ່ບ້ານເພິ່ນເມືອງເພິ່ນດອກເນາະ. ຄົນເຮົາຄົງຈະບໍ່ຈາກພໍ່ຈາກແມ່ ລູກເຕົ້າຄົງຈະບໍ່ກຳພ້າພໍ່ແມ່ ແມ່ນບໍ່ແລະ? ໃຫ້ຄິດໃນຈຸດໆນີ້. ຢ່າຄິດວ່າເຈົ້າຂອງມີ ແລ້ວເຈົ້າຂອງນີ້ກຸ້ມປາກກຸ້ມທ້ອງເຈົ້າຂອງ ລູກຫຼານເຈົ້າຂອງ ແມ່ນຢູ່ອັນນັ້ນ. ແລ້ວຄົນອື່ນເດ້ສະ ຄົນທີ່ເຂົາເຈົ້າໄປອາໄສໄປເພິ່ງບ້ານເພິ່ນເມືອງເພິ່ນເນາະ ແມ່ນບໍ່ພີ່ນ້ອງ? ອັນນີ້ແຫຼະຄົນທີ່ຄິດບໍ່ທົ່ວບໍ່ເຖິງເນາະ ຄິດໃສ່ແຕ່ອ້ອມຂ້າງອ້ອມແອວເຈົ້າຂອງເນາະ. ພວກນີ້ນະພີ່ນ້ອງເອີຍ ມັນຄິດໃສ່ແຕ່ເຈົ້າຂອງ ມັນບໍ່ຈະເລີນດອກເນາະ. ແລ້ວກໍບໍ່ມີໃຜຢາກເວົ້ານຳມັນດອກ. ນີ້ແຫຼະພີ່ນ້ອງ ບາບບໍ່ແພ້ບຸນ ຄືທຸກມື້ນີ້ແຫຼະ ມັນເຈີຖືກຫຼາຍໆເນາະ ທົວລົງເນາະພີ່ນ້ອງເນາະ. ຖືກເຂົາໂຈມຕີ ກໍເລີຍຈຳເປັນຕ້ອງອອກມາຂໍໂທດ. ພີ່ນ້ອງຄົງຈະໄດ້ເບິ່ງນຳກັນແຫຼະເນາະ ພໍ່ໃຫຍ່ຫົວລ້ານນະ ຮ້ອງນາຍບ້ານນະ. ນີ້ແຫຼະພີ່ນ້ອງເອີຍ ຊິໄປທາງໃດມາທາງໃດ ຕ້ອງເບິ່ງໜ້າເບິ່ງຫຼັງວ່າເຂົາເຈົ້າສ້າງຄວາມດີສ່ຳໃດ ເປັນເກາະປ້ອງກັນໄພເຂົາເຈົ້າເນາະ. ຕ້ອງເຂົ້າໄປເບິ່ງໃຫ້ມັນເລິກໆກ່ອນຊິເວົ້າໃຫ້ຜູ້ໃດເນາະ ພີ່ນ້ອງເນາະ. ທຸກຄົນເຂົາມີດີຄົນລະແບບເນາະ ແຕ່ບາງຄົນນະມີດີທຸກແບບ. ຄືເຈົ້າໜ້າທີ່ໄທເຂົາເຈົ້າມີຄວາມດີຫຼາຍແຮງເນາະ ພີ່ນ້ອງເນາະ. ຄືຫຼັກໆເລີຍ ປອນ ຈັກກິດເນາະ ພີ່ນ້ອງເນາະ ທີ່ເຂົາເຈົ້າເຂົ້າໄປຊ່ວຍເຫຼືອຊັບພອດຕ່າງໆນານາ ເຂົ້າມາຫຼັກໆເລີຍແຫຼະເນາະ ພີ່ນ້ອງເນາະ. ເຈົ້າໜ້າທີ່ທີ່ລາວເຮົາປະສານເຂົ້າໄປເນາະ ພີ່ນ້ອງເນາະ ເພື່ອເຊີນເພິ່ນມາຊ່ວຍເຫຼືອເນາະ. ຖ້າວ່າເອົາບ້ານເຮົາ ເຈົ້າໜ້າທີ່ບ້ານເຮົາເອົາຢູ່ ເຈົ້າໜ້າທີ່ໄທຄົງຈະບໍ່ໄດ້ຂ້າມມາເນາະ ພີ່ນ້ອງເນາະ ຄົງຊິບໍ່ໄດ້ຂີ່ຫໍຂີ່ຍົນມາ ຂ້າມນ້ຳຂ້າມຂອງມາເນາະ. ຖ້າວ່າບ້ານເມືອງເຮົາເອົາຢູ່ ເຈົ້າໜ້າທີ່ບ້ານເມືອງເຮົາເອົາຢູ່ເນາະ ພີ່ນ້ອງເນາະ. ອັນນີ້ເຈົ້າໜ້າທີ່ບ້ານເມືອງເຮົາປະສານກັບເຈົ້າໜ້າທີ່ໄທ ເພື່ອດຶງໂຕເພິ່ນມາຊ່ວຍເຫຼືອ ແລ້ວກະທັງເຈົ້າໜ້າທີ່ ທັງໜ່ວຍງານຈາກປະເທດນອກຜູ້ເຂົ້າມາ ແມ່ນບໍ່ພີ່ນ້ອງ? ທີ່ເຮົາໄດ້ຕິດຕາມເບິ່ງນຳກັນເນາະ. ຖ້າວ່າບ້ານເມືອງເຮົາເອົາຢູ່ ເພິ່ນຄົງຈະບໍ່ໄດ້ມາເນາະ ພີ່ນ້ອງເນາະ. ຄົງຈະບໍ່ໄດ້ເປັນຂ່າວໂດ່ງດັງຂະໜາດນີ້ເນາະ ພີ່ນ້ອງເນາະ. ຄົງບໍ່ໄດ້ເປັນກະແສທຸກມື້ນີ້ເນາະ ພີ່ນ້ອງເນາະ. ຄົນທີ່ດີຕ້ອງສົ່ງເສີມເຂົາເຈົ້າເນາະ ພີ່ນ້ອງເນາະ. ຄົນທີ່ເຂົາເຈົ້າດີຕ້ອງສົ່ງເສີມ ຕ້ອງສະໜັບສະໜູນເຂົາເຈົ້າເລີຍເນາະ. ພີ່ນ້ອງຄົງຈະເຫັນເນາະ ລາວນະ ຄືປອນ ຈັກກິດເນາະ ເຂົາເຈົ້າກໍຊ່ອຍເຫຼືອ ຄືສົບນ້ອງຫຍັງທີ່ຖືກຫັ່ນສົບເນາະ ພີ່ນ້ອງເນາະ ທີ່ເປັນຂ່າວປະມານເດືອນສອງເດືອນກ່ອນນະ ພີ່ນ້ອງ ທີ່ບ່າວອັນແຟນເພິ່ນຂ້າຫັ່ນສົບນະ ພີ່ນ້ອງ ເປັນເຈັດສ່ວນແປດສ່ວນນະ. ກໍຍັງຖືກທີມງານຂອງປອນ ຈັກກິດນີ້ນຳສົ່ງສົບເນາະ ພີ່ນ້ອງເນາະ. ເຂົາຄົງຊິຕົກຂ່າວເນາະ ພວກທີ່ອອກມາເວົ້າເນາະ ພີ່ນ້ອງເນາະ. ບ່າວກ້ອງວ່າ ບໍ່ໄປເບິ່ງຄວາມດີຂອງເຂົາເຈົ້າເນາະ ພີ່ນ້ອງເນາະ ຫາແຕ່ເລື່ອງລາວມາເວົ້າໃຫ້ເຂົາຜິດຖຽງກັນ. ຄົນລາວຈຳພວກນີ້ອາດຈະເປັນຄົນລາວທີ່ແບບບໍ່ຄ່ອຍໄດ້ເບິ່ງ ບໍ່ໄດ້ໄປເບິ່ງຂ່າວສານບ້ານເມືອງປະເທດອື່ນເນາະ ເບິ່ງແຕ່ໃນຄອບຄົວເຈົ້າຂອງ ໄດ້ເປັນຫົວໜ້າຄອບຄົວ ບັງຄັບຄອບຄົວເຈົ້າຂອງເນາະ ພີ່ນ້ອງເນາະ. ເລີຍກົດດັນ ເລີຍບໍ່ອະທິບາຍກັບໃຜ ບໍ່ຄ່ອຍເວົ້າກັບຜູ້ໃດນະ ຢູ່ແຕ່ໃນຄອບໃນຄົວນະ. ເຖິງເປັນນາຍບ້ານແບບນີ້ ບໍ່ມີຄົນ ກໍບໍ່ມີຄວາມເຊື່ອຖືເລີຍນະ. ຄັນວ່າເປັນນາຍບ້ານໃນໝູ່ບ້ານບ່າວກ້ອງນະ ໄປຕີປາກແຕ່ດົນແລ້ວເນາະ. ຖ້າເວົ້າແບບນີ້ນະ ເວົ້າບໍ່ເປັນຕາຟັງເລີຍເນາະ ພີ່ນ້ອງເນາະ. ຄືເຂົາເຮັດດີແລ້ວກໍໄປຫາເວົ້າໃຫ້ເຂົາເນາະ. ຄົນເຮົາມັນດີ ຄົນຈັ່ງຍ້ອງເນາະ ພີ່ນ້ອງເນາະ. ອັນນີ້ຄົນເຂົາຍ້ອງເບິດທົ່ວປະເທດທົ່ວໂລກເນາະ ກັບຄວາມດີ ກັບຄວາມຊ່ວຍເຫຼືອຂອງເຂົາເນາະ. ເຂົາບໍ່ຈຳເປັນຕ້ອງມາກໍໄດ້ເນາະ ພີ່ນ້ອງເນາະ ເສຍເວລາ ແຖມຄົນລະປະເທດອີກເນາະ. ອັນນີ້ເຈົ້າຂອງນະຊິໃຫ້ກຳລັງໃຈເຂົາ ແຖມຍັງມາເວົ້າໃຫ້ເຂົາອີກເນາະ ຊົ່ວຄວາມຕາຍເນາະ ພີ່ນ້ອງເນາະ. ໃກ້ຕາຍແລ້ວລະເບິ່ງແຫຼະ ເຖົ້າຫັ້ນແຫຼະເນາະ ພີ່ນ້ອງເນາະ. ເອົາ ປະມານນີ້ເນາະ ພີ່ນ້ອງ ເວົ້າຫຼາຍກໍວ່າຫຼາຍ ມັນເຫຼືອໃຈເນາະ ສຳລັບຄົນແບບນີ້ເນາະ ພີ່ນ້ອງເນາະ. ເອົ້າ ຂອບໃຈຫຼາຍທີ່ໃຫ້ການຕິດຕາມຮັບຊົມ ພີ່ນ້ອງເອີຍ.